ສະບາຍດີທຸກຄົນ ສະບາຍດີເນາະ ສະບາຍດີຜູ້ໃດທີ່ສົນໃຈເລື່ອງການເທຣດເນາະ ເທຣດ Forex ມາມີໂບຣກເກີເນາະ ຊິຄ່ອນຂ້າງໂອເຄເລີຍ ມາແນະນຳເນາະ ມາແນະນຳ ບໍ່ ຄລິບວິດີໂອນີ້ບໍ່ໄດ້ຊັກຊວນຜູ້ໃດມາລົງທຶນເນາະ ທຸກການລົງທຶນມີຄວາມສ່ຽງ ສຶກສາດີໆກ່ອນການລົງທຶນເນາະ ແຕ່ວ່າໂບຣກເກີນີ້ຄ່ອນຂ້າງເປັນໂບຣກເກີມາໃໝ່ນະ ນ້ອງໃໝ່ ມີໂປຣໂມຊັນເນາະ ມີໂປຣໂມຊັນຫຼາກຫຼາຍ ໄດ້ຮອງຮັບມາດຕະຖານສາກົນ ແລ້ວກໍມີລາຍເຊັນ ຫຼາຍລາຍເຊັນແລ້ວແຫຼະ ຕ້ອງໄປອ່ານເບິ່ງຢູ່ເວັບມັນ ອັນນີ້ກໍບໍ່ໄດ້ໄປອ່ານໃຫ້ເບິ່ງ ແຕ່ມາສະໝັກໃຫ້ເບິ່ງເນາະ ຂອງຟຣີບໍ່ມີໃນໂລກ ແຕ່ວ່າໂບຣກນີ້ມີເນາະ ສະໝັກປຶບຮັບ 30 ຫຼຽນໄປເທຣດແບບຟຣີໆເລີຍເນາະ ການສະໝັກກໍບໍ່ໄດ້ມີຫຍັງຍາກເນາະ ງ່າຍໆ ງ່າຍໆເລີຍເນາະ ງ່າຍໆ ອັນດັບແລກຄືໃສ່ຊື່ນີ້ ຊື່ນາມສະກຸນໃຫ້ເຕັມເລີຍ ຊື່ນາມສະກຸນ ຂ້ອຍຊິໃສ່ຊື່ ອັນນີ້ຊື່ ຢ່າວາງໜ້ອຍໜຶ່ງກໍໄດ້ ບຸນພອນເນາະ ພູລິພັນ ພູລິພັນ ປະມານນີ້ ຖືກບໍ່ວະ? ເອີ ຖືກລະ ສ່ວນນຳເບີນີ້ກະ ອັນນີ້ຂ້ອຍຈະບໍ່ໄດ້ເປີດເຜີຍນະ ເພາະວ່າຂ້ອຍຈະເອົາລົງ YouTube ຂ້ອຍຂີ້ຄ້ານຕັດຕໍ່ ມັນຕ້ອງໄດ້ເຊັນເຊີໃນເລື່ອງພວກນີ້ ຂ້ອຍໃສ່ມົ້ວກໍແລ້ວກັນ ບໍ່ໃສ່ດອກ ຂ້ອຍຈະຕັດຕໍ່ໄປໜ້າໃໝ່ເລີຍເນາະ ຂ້ອຍຈະ ອັນນີ້ຄືອີເມວເນາະ ຕົວນີ້ ກໍໃສ່ອີເມວໄປ ມາຍຸມາແຍະ ຕົວຢ່າງ ໃສ່ຕົວຢ່າງ ອັນນີ້ກໍ ຫຼັງຈາກນັ້ນແລ້ວກໍໃສ່ລະຫັດຜ່ານ ລະຫັດຜ່ານນີ້ກໍໃສ່ມາຍຸມາແຍະ ຕົວຢ່າງ ຕົວຢ່າງ ຫຼັງຈາກນັ້ນກໍກົດຕິກຕຸ້ມຕຸ້ມ ປະມານນີ້ເລີຍ ຕົວນີ້ກໍໃສ່ມາຍຸມາແຍະ ມາໃສ່ມົ້ວໄປໂລດນະ ຫຼັງຈາກນັ້ນ ຢ້ຳວ່າຊື່ນີ້ຕ້ອງຖືກກັບຕົວນັ້ນເດ້ລະ ຖືກກັບບັດປະຈຳໂຕເຮົາເດ້ ຫຼັງຈາກນັ້ນກໍກົດສົ່ງອີເມວນີ້ ເຫັນບໍ່? ອີເມວ ສົ່ງຕຸ້ມ ບໍ່ເຫັນບໍ່ນີ້? ນີ້ ກົດຕົວນີ້ເລີຍ ສົ່ງອີເມວ ຫຼັງຈາກນັ້ນກໍເອົາອີເມວ ເອົາລະຫັດນີ້ມາປ້ອນໃສ່ນີ້ ຫຼັງຈາກນັ້ນກໍ register ໄປເລີຍ ແລ້ວຂ້ອຍຂໍອະນຸຍາດເຮັດໜ້ານີ້ກ່ອນເນາະ ແປັບໜຶ່ງ ແລ້ວຂ້ອຍຈະຄລິກໄປໜ້ານັ້ນເລີຍເດ້ລະ ຂ້ອຍຈະບໍ່ເຮັດໃຫ້ເບິ່ງໃນຕົວນີ້ ໂອເຄທຸກຄົນ ຫຼັງຈາກນັ້ນກະມັນຈະສົ່ງລະຫັດມາຕົວນີ້ເນາະ ອີເມວເມື່ອກີ້ນີ້ ຕົວເຮົາ ຫຼັງຈາກນັ້ນກໍ copy ຕົວນີ້ໄປໃສ່ ຂ້ອຍກໍ copy ກໍຂໍອະນຸຍາດບໍ່ເປີດເຜີຍກໍແລ້ວກັນເນາະ ມັນຈະໄປລົງ YouTube ບໍ່ໄດ້ ຂ້ອຍອັດເທື່ອໜຶ່ງແລ້ວເດ້ວິດີໂອນີ້ ແຕ່ວ່າໄປລົງປຶບແລ້ວມັນລົບອັດຕະໂນມັດເລີຍເວີຍ ໂອເຄ copy ຕົວນີ້ກໍບໍ່ໄດ້ຍາກ ໂອເຄ ຫຼັງຈາກທີ່ເຮົາວາງໃສ່ແລ້ວ ເຮົາກໍກົດເລີຍເນາະທຸກຄົນ ກົດເລີຍບັດນີ້ ຕູມ ໂອເຄ ມັນບອກວ່າລຽບຮ້ອຍລະ ຫຼັງຈາກນັ້ນເຮົາກໍກົດເລືອກເນາະທຸກຄົນ ກໍບໍ່ໄດ້ມີຫຍັງຍາກເນາະ ເລືອກພາສາໄທຕິລະ ເຮົາຄົນລາວນະ ຕາມນີ້ເລີຍທຸກຄົນ ຕາມນີ້ເລີຍ ຕົວນີ້ກໍໃສ່ໄປສະນີເນາະທຸກຄົນ ຢູ່ແຂວງເມືອງໃດໄປເລືອກເອົາ ໄປສະນີກໍໄປໂຫຼດຢູ່ Google ເອົາເນາະ ຂຽນຄຳວ່າໄປສະນີ ເມືອງເດ ລາວ ຖືກແລ້ວ ໃຫ້ວັນເດືອນປີເກີດ ເພດຊາຍເພດຍິງກໍວ່າກັນໄປ ຕົວນີ້ພື້ນທີ່ ອີ່ຫຍັງນີ້ ພື້ນທີ່ທຳງານ ເລືອກເອົາແລ້ວແຫຼະ ດຽວເລືອກໃຫ້ເບິ່ງຕົວນີ້ ກອງທັບ ກອງເທີບ ນັກຮຽນ ວ່າງງານ ໃຊ້ຄຳວ່າວ່າງງານກໍແລ້ວກັນເນາະ ຂີ້ຄ້ານເລືອກຫຼາຍ ໂພດທີ່ ອັນນີ້ເລືອກປະມານນີ້ເລີຍ ເລືອກແລ້ວ ແຫຼ່ງທີ່ມາລາຍໄດ້ ເງິນການອອມ ແລະ ການລົງທຶນ ອັນນີ້ກໍຕາມປົກກະຕິ ຕາມແຕ່ລະໂບຣກມັນຈະມີແບບນີ້ ມັນໃຫ້ຕອບແບບນີ້ແຫຼະ ໄປສະນີເດ້ ໄປສະນີນີ້ມັນເທົ່າໃດວະ ອັນນີ້ຢູ່ຫຼວງພະບາງເດ້ນີ້ 110 ອຸ້ຍ ປະມານນີ້ແຫຼະ ເມືອງເດ້ ເມືອງ ເມືອງຫຍັງວະ ຈອມເພັດຕິບໍ ຈອມເພັດ ຫຼວງພະບາງແລ້ວກໍແລ້ວຕົວະ ຫຼວງພະບາງ ມານນີ້ແຫຼະ. ໂຕອື່ນກໍໃສ່ເອົາເນາະ ໂຕອື່ນເນາະ ເລືອກເອົາ. ວັນເດືອນປີເກີດເດ້. ອັນນີ້ຂໍອະນຸຍາດຄັດໄປກ່ອນໜ້າເລີຍເນາະ ເພາະວ່າເຮົາເປີດເຜີຍຫຼາຍບໍ່ໄດ້ ລົງຢູທູບ ຈັ່ງໃດມັນອັນນັ້ນຂ້ອຍອີກແລ້ວ ຂີ້ຄ້ານອັດວິດີໂອເດ້. ໂອເຄ ຫຼັງຈາກນັ້ນເຮົາກອນຂໍ້ມູນລຽບຮ້ອຍແລ້ວ ເຮົາກໍຄັດໄປແລ້ວເນາະທຸກຄົນ. ໂຕນີ້ເຮົາກໍສາມາດເປີດເຜີຍໄດ້ເນາະ ໂຕນີ້ເນາະ ບໍ່ເປັນຫຍັງຕິບໍ. ໃສ່ໂລດ ຢາກໃສ່ໂຕໃດກໍໃສ່ໂລດໂຕນີ້. ປະມານນີ້ແຫຼະ ຂ້ອຍໃສ່ປະມານນີ້ເນາະ. ຕູມ ໂອ້ ດຽວນີ້ມັນມີມາໃຫ້ອີກແລ້ວ ມັນຫາກໍມາອັບເດດມາໃໝ່ເດ້ນີ້ ມັນມີເສັ້ນລະ ພາມ ສະແຕນດາດ. ປົກກະຕິເຮົາເລືອກໝົດເລີຍກໍໄດ້ນີ້ ນີ້. ເອົາບໍ່ໄດ້ນະ ຕ້ອງເລືອກອັນໃດອັນໜຶ່ງເວີຍ. ປະມານນີ້ແຫຼະ ເຮົາເລືອກອັນນີ້ນະ ອັນນີ້ກໍບັນຊີ ປະເພດບັນຊີທີ່ເຮົາຕ້ອງການເປີດນະ. ຣຽວເນາະ MT5 ແລ້ວກໍສະແຕນດາດ ແລ້ວກໍເລເວີເຣຈ 1 ຕໍ່ 1000 ເອົາມັນໃຫ້ສູງສຸດ ຕ່ຳສຸດ ສູງສຸດ. ຫຼັງຈາກນັ້ນກໍຢືນຢັນໄປ ງ່າຍໆ ງ່າຍໆ ຢ່າເສຍຊີຣຽສ ສະໝັກງ່າຍໆ ໂບຣກນີ້ນະ. ຫຼັງຈາກນັ້ນກໍກົດ yes ໄປເລີຍ. ບໍ່ຕ້ອງອ່ານລະ ຂີ້ຄ້ານອ່ານ. ໂອເຄ ມັນບອກວ່າອີ່ຫຍັງນີ້ 17 ໂຕເກົ່າຕິບໍ? ໂຕເກົ່າ. ໂຕນີ້ໃຫ້ກົດໂຕນີ້ເລີຍ ແລ້ວກໍດຳເນີນການຕໍ່. ໂອເຄ ຫຼັງຈາກນັ້ນກໍໃຫ້ເລືອກເນາະ ໃບຂັບຂີ່ບໍ ບັດປະຊາຊົນ ໃບອະນຸຍາດພັກນັກ ຈັກມັນແປວ່າຫຍັງໂຕນີ້ ພາສປອດບໍ ແລ້ວແຕ່ນະ. ອັນນີ້ໃສ່ບັດປະຈຳໂຕເນາະ ໃສ່ໃບຂັບຂີ່ກໍໄດ້ເດີ ໃສ່ບັດໜັງສືເດີນທາງ ພາສປອດ ໂຕລຸ່ມນີ້ ເອົາ ແຕ່ຂ້ອຍໃສ່ປະຊາຊົນເນາະ. ກົດດຳເນີນການຕໍ່ໄປ. ຫຼັງຈາກນັ້ນມັນໃຫ້ຖ່າຍປະມານນີ້ເລີຍນະ ນີ້ເຫັນບໍ່? ສະແກນເອກະສານຂອງຄຸນໃນຫ້ອງທີ່ມີແສງສະຫວ່າງພຽງພໍເດ້. ຫຼີກລ່ຽງການສະທ້ອນ ຫຍັງນີ້ ສະທ້ອນບົນເອກະສານຂອງຄຸນ. ຢ່າແກ້ໄຂຮູບພາບທີ່ຄຸນຖ່າຍນະ ຫ້າມແກ້ໄຂເນາະ ຫ້າມແກ້ໄຂ ຫ້າມຕົບແຕ່ງຫັ້ນແຫຼະ ຄວາມໝາຍ ຫ້າມຕັດຕໍ່ ມະຍົງມະແຍະ. ຫຼັງຈາກນັ້ນກໍດຳເນີນການຕໍ່ໄປ. ຫຼັງຈາກນັ້ນກໍອັບໂຫຼດເອກະສານເນາະ. ອັບໂຫຼດເອກະສານໃນທີ່ນີ້ ຂ້ອຍຊິບໍ່ເປີດເຜີຍນະ ເພາະວ່າໄອ້ໜ້ານີ້ແຫຼະ ມັນເຮັດໃຫ້ເອົາລົງຢູທູບບໍ່ໄດ້ນະ. ປະມານໃຫ້ເລືອກເນາະ ໃຫ້ຕັດຕໍ່ສີຂອບມຸມ ໃຫ້ແຈ້ງໆ ຢ້ຳວ່າຖ່າຍໃຫ້ແຈ້ງໆເນາະ. ຜ່ານແນ່ນອນເນາະ ມັນງ່າຍໆເນາະ ໂຕນີ້ນະ. ໂອເຄ ກໍປະມານນີ້ນະທຸກຄົນ. ຫຼັງຈາກທີ່ເຮົາອັບໂຫຼດປຶບນີ້ ມັນຈະຂຶ້ນໜ້ານີ້ນະທຸກຄົນນະ. ຖ້າຂຶ້ນໜ້ານີ້ກໍແປວ່າໂອເຄລະ. ຢ້ຳວ່າຫ້າມຕົບແຕ່ງນະ ຫ້າມຕົບແຕ່ງ ຫ້າມ ຂອບນີ້ບໍ່ຕ້ອງຕັດຫຼາຍກໍໄດ້ ຕັດໜ້ອຍດຽວກໍໄດ້ເນາະ ຂອບມັນໂອເຄເນາະ. ຖ່າຍປຶບແລ້ວກໍສົ່ງໄປເລີຍເນາະ ມັນໃຫ້ຖ່າຍແບບທຳມະຊາດນະ ບໍ່ຕ້ອງຕົບແຕ່ງຫຍັງຫຼາຍນະ. ຫຼັງຈາກນັ້ນກໍກົດດຳເນີນການຕໍ່ໄປ. ອຸ້ຍ ຫຼັງຈາກນັ້ນຈະຂຶ້ນໜ້ານີ້ເນາະທຸກຄົນເນາະ ໜ້ານີ້ໃຫ້ລໍຖ້າເນາະ. ຖ້າມັນຂຶ້ນຂຽວຢູ່ນີ້ລະ ແປວ່າມັນໄດ້. ໂຕນີ້ເຮົາຕ້ອງໄດ້ໄປຢືນຢັນບັນຊີອີກເທື່ອໜຶ່ງ ຕ້ອງລໍໃຫ້ໂຕນີ້ໄດ້ກ່ອນ. ຢ່າຟ້າວຕົກໃຈນະ ຖ້າເປັນແບບນີ້ເນາະ ໃຈເຢັນໆ ມັນເປັນແບບນີ້ຕະຫຼອດ ແລ້ວຄ່ອຍສະໝັກນະ. ດຽວມັນກໍໄດ້ ດຽວມັນກໍໄດ້ ໃຈເຢັນ ໃຈເຢັນ. ມັນສົ່ງມາອີເມວມາແລ້ວ ມັນບອກວ່າອີ່ຫຍັງນີ້ limited success ແດ່ ບຸນພອນ ຜະລິດພັນ ເປີດບັນຊີ ແປວ່າມັນໄດ້ແລ້ວເດ້ນີ້. Welcome to market ແປວ່າໄດ້ແລ້ວນີ້ນະ. ໃຈເຢັນ ລໍກ່ອນ ລໍກ່ອນ. ລໍກ່ອນ ລີກ່ອນ ວັນໜຶ່ງ ເມື່ອກີ້ຂ້ອຍລີລະ ໃຫ້ລໍກ່ອນ ໃຈເຢັນ ໄດ້ແນ່ນອນເນາະ. ລໍຢ່າງມີຄວາມຫວັງ. ໂອ້ຍ ຢາກນອນນະ. ໂອເຄ ໄດ້ແລ້ວບັດນີ້ນະ ການຢືນເອກະສານຕົວຕົນຂອງ ເອກະສານຢືນຢັນຕົວຕົນ. ໂອເຄ ມັນຕິກແລ້ວເດ້ ເຫັນບໍ່ ໂປຣໄຟລ໌ຂອງຄຸນໄດ້ຮັບການຢືນຢັນຮຽບຮ້ອຍແລ້ວ. ກົດກໍກົດອອກໄປແລ້ວບັດນີ້ນະ. ໂອເຄ ໄດ້ແລ້ວບັດນີ້. ຫຼັງຈາກນັ້ນກໍກົດໜ້ານີ້ນະທຸກຄົນເນາະ. ຫຼັງຈາກນັ້ນໃຫ້ກົດໜ້ານີ້ນະທຸກຄົນ. ຕູມໄປ. ອັນນີ້ຄືການຢືນຢັນໂປຣໄຟນະ. ໂອເຄ ໄດ້ແລ້ວ ລຽບຮ້ອຍແລ້ວເນາະ ບັດນີ້. ຫຼັງຈາກນັ້ນມັນກໍຊິເປີດບັນຊີໃຫ້ເຮົາອັດຕະໂນມັດເນາະ ບັດນີ້ນະ. ລີກ່ອນແປັບໜຶ່ງ ລາກລົງມາ ລີກ່ອນ ດູບັນທຶກການໃຊ້ງານ. ເຮົາຕ້ອງລໍໃຫ້ມັນປະມວນຜົນກ່ອນເນາະ ມັນຈຶ່ງຈະເປີດບັນຊີໃຫ້ເຮົາອັດຕະໂນມັດ. ຫຼັງຈາກນັ້ນນະ ມັນຈະສົ່ງບັນຊີໄປຫາເຮົາເນາະ. ດຽວຊິເບິ່ງ ດຽວເຮັດຕົວຢ່າງໃຫ້ເບິ່ງ. ໂອເຄທຸກຄົນ ຖ້າມັນສົ່ງມາ ຖ້າມັນກວດສອບລຽບຮ້ອຍແລ້ວ ມັນຈະສ້າງບັນຊີໃຫ້ເຮົາອັດຕະໂນມັດເນາະ ແບບນີ້ເລີຍ. ຫຼັງຈາກທີ່ມັນສ້າງປຶບແລ້ວ ເຮົາກໍສາມາດເອົາໄອດີພວກນີ້ໄປລັອກອິນເຂົ້າໄປ. ຫຼັງຈາກນັ້ນເຮົາກໍຕ້ອງຂໍໂບນັດກ່ອນເດ້. ດຽວຈະບອກວິທີຂໍໂບນັດ. ວິທີຂໍໂບນັດກໍງ່າຍໆເນາະ ຕິດຕໍ່ຫາຊັບພອດ ຕົວຢູ່ຊ້າຍມື ຂວາມືນະ. ຫຼັງຈາກນັ້ນແລ້ວຂຽນຄຳວ່າ ຂໍຮັບໂບນັດ 30 ຫຼຽນຊີ້. ຫຼັງຈາກນັ້ນເຂົາເຈົ້າກໍຊິຕອບ ອັນນີ້ເປັນບອດຊື່ໆຕອບ. ຄົນເຂົາຊິມາຕອບເອງດອກ ຊັບພອດເຂົາຫຼາຍຢູ່ ໂບຣກນີ້ນະ ຊັບພອດດີ ໂບຣກນີ້ໄວ ແປັບດຽວ. ແຕ່ວ່າເວລາຮັບໂບນັດກໍຄ່ອນຂ້າງດົນແດ່ໜ້ອຍໜຶ່ງ ແຕ່ກໍປະມານ 24 ຊົ່ວໂມງນະ ກໍບໍ່ດົນປານໃດດອກ. ຫຼັງຈາກນັ້ນກໍເອົາໂບນັດໄປເທຣດແບບຟຣີໆ ຖອນກໍໄດ້. ຢ້ຳວ່າຕ້ອງກຳໄລກ່ອນນະ ກໍບໍ່ແນ່ໃຈວ່າເງື່ອນໄຂໃນການຖອນນີ້ຕ້ອງມີຫຍັງແດ່. ໜ້າຈະປະມານ 50-60 ຫຼຽນຂຶ້ນໄປ ໜ້າຈະໄດ້ຖອນເນາະ. ຕ້ອງເທຣດໃຫ້ຄົບ 50-60 ຫຼຽນຂຶ້ນໄປ. ກະບໍ່ໄດ້ ປະເດັນຄືບໍ່ໄດ້ສຳຄັນດອກເລື່ອງຖອນນະ. ເລື່ອງຈະຖອນຫຼາຍຖອນໜ້ອຍບໍ່ໄດ້ສຳຄັນ. ສຳຄັນຄື ໜຶ່ງ ຄືຖອນໄດ້, ສອງ ຄືຕ້ອງເທຣດໃຫ້ໄດ້ນະ, ຫຼັກໆຄືຕ້ອງເທຣດໃຫ້ໄດ້. ໂອເຄ ກໍປະມານນີ້ເນາະທຸກຄົນເນາະ. ຄືຊິບໍ່ມີຫຍັງຫຼາຍແລ້ວແຫຼະ ກໍໜ້າຈະປະມານນີ້. ການສະໝັກໂບຣກນີ້ກໍບໍ່ໄດ້ມີຫຍັງຫຼາຍ. ຫຼັກໆຄືບັດປະຈຳໂຕ ຕ້ອງເຮັດໃຫ້ລະອຽດ, ຖ່າຍລະອຽດ.